ໂອເຄ ຕອນນີ້ຊິອອກໄປເອົາປານຳອີ່ພໍ່. ຕອນນີ້ອີ່ພໍ່ຢູ່ໄປກ່ອນ ອອກກ່ອນແລ້ວ ແລ້ວກະຊິລອງໄປເບິ່ງວ່າຊິໄດ້ປາຫຼືບໍ່. ດຽວນີ້ກະກຽມຊຸດ ກະຖືວ່າແຕ່ງໂຕຮຽບຮ້ອຍ ແລ້ວກະມີຜ້າແຍງ ແລ້ວກະມີໄມ້. ດຽວຊິໄປເບິ່ງວ່າເອົາປາຈັ່ງໃດ. ປາແມ່ນປາຈາກໜອງທີ່ຂຸດ. ອ້າວ ເທົ່ານັ້ນແຫຼະ ປາເນົ່າແຫຼະ ປາເນົ່າແຫຼະ ໝາເນົ່າ. ໄປ ໄປ ໄປ. ໃສ່ສົບມືມາເອົານີ້. ລວມໄປ. ໂອ້ ເອົາອັນນັ້ນຢູ່ເກັບປາ ຢູ່ເກັບປາເດ້. ມາ ມາ ສັ່ງມາໂກະ ມາ ໂກະແຫ. ເອົາ ເອົາ ສັ່ງໃຫ້ພີ່ທາງໃດໂຕຢູ່ກັບປາ. ໂອ້ ໂຕ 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 ໂອ້ ໂຕ. ໂອ້ ປວດ. ເຂົ້າຢູ່ໃນຈັ່ງໃດ ໄປ ບໍ່ປາກ ເຂົ້າຢູ່ສົ່ງພີ່. ໂອ້ຍ ມັນຢູ່ໃນສົ່ງ. ໂອ້ຍ ເສຍ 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 ໂອ້ຍ ຕົກນ້ຳຊ້ຳ. ໂອ້ຍ ໂອ້ຍ. ຫຼັງຈາກໃຊ້ເວລາໝົດຢູ່ຫຼາຍເຕີບ ນີ້ຄືປາທີ່ໄດ້ ໃຫ້ເບິ່ງ ໃຫ້ທຸກຄົນເບິ່ງ ແບບເຕັມກະຊັງເລີຍເດ້ນີ້ເດ້ ເກືອບເຕັມ ໄດ້ເຄິ່ງເລີຍ. ອັນນີ້ແມ່ນ ແລ້ວກໍມັນກໍຊິມີຢູ່ເທິງ ໝາຍເຖິງຢູ່ເທິງນັ້ນ ໂຍນຂຶ້ນໄປເທິງ ມີໝາເຕ້ຍມາໃຫ້ກຳລັງໃຈ. ຢ່າລົງມາ ຢ່າລົງມາ. ມັນກະ ປາດຽວນີ້ຍັງບໍ່ທັນເບິດຢູ່ ອີ່ພໍ່ກຳລັງໄປເອົາແຍງມາ ມາເອົາປາຊິວນ້ອຍ ແລ້ວກະມີກຸ້ງນຳ ກຸ້ງນາ ກຸ້ງຝອຍ ບໍ່ຈັກໄດ້ກຸ້ງຫຍັງລະ ບໍ່ຮູ້ ບໍ່ຈື່ຊື່. ແຕ່ວ່າສິ່ງສຳຄັນເບິ່ງໜຶ່ງນີ້ ເຈີປາກົດ ເອີ້ນວ່າຫຍັງ ຕອດບໍ່? ບໍ່ແມ່ນຕອດຕິ. ເຈີງ່ຽງປາກົດສອງ ຢູ່ບ່ອນນີ້ໜຶ່ງໂປ້ເລີຍ ແລ້ວກະຢູ່ບ່ອນນີ້ໜຶ່ງໂປ້ເລີຍ. ອັນນີ້ຄືໃຫ້ເບິ່ງບັນຍາກາດລົງໜອງ ໜອງສະ. ອັນນີ້ຄືແບບວ່າຂຸດຄອງມາ ແລ້ວບ່ອນນີ້ມັນເລິກກວ່າໝູ່ ປາກໍມາໂຮມກັນຢູ່ນີ້. ແຕ່ທີ່ແທ້ແລ້ວມັນຊິມີບ່ອນເລິກຢູ່ກາງ ປາສ່ວນຫຼາຍໄປຢູ່ພຸ້ນ. ອັນນີ້ແມ່ນປາສ່ວນເຫຼືອທີ່ມັນມາຢູ່ນີ້. ໄດ້ປະມານນີ້ປາ ແຕ່ວ່າຍັງບໍ່ທັນສຸດ ຖ້າອີ່ພໍ່ມາຊິສອນແຍງ ແລ້ວກໍຊິເອົາປາຢູ່. ປວດ ຍອມຮັບເລີຍວ່າປວດ ວ່າປາກົດໃສ່ນີ້ປັບເລີຍ. ມັນຄວາມດີດນະ ມັນດີດໂຕຂຶ້ນ ແລ້ວມັນປັກເຮົາ ໂຄດປວດ. ໂອເຄ ດຽວພໍເທົ່ານີ້ກ່ອນ ປວດແຮງ. ໂລເທົ່າໃດຮະ? 25. ຕື່ມຫອຍ. ເພິ່ນກໍໃສ່ຕິເອົາ. ໂອ້ ບໍ່ເຖິງ. ໂອ້ ພວກເຈົ້າວ່າເພາະ. ອ້າວ ມັນກໍເພາະເນາະ ມັນເປັນຈັ່ງໃດ. ໄປນີ້ 50 ພັນ ບໍ່ພໍຊ່ອຍດອກເຂົາຊ້ຳ ຍັງອີກ 50 ໄປຫາໃສ່ອີກ. ອ້າວ ຊ່ອຍເຂົາແສນໜຶ່ງ 25 ກໍຍັງ 25 ອີກ.